ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ລົງເຜີຍແຜ່ຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງວຽງຈັນສະອາດ ໃຫ້ກັບຫ້ອງການອ້ອມຂ້າງ ແລະ ນາຍບ້ານທົ່ວເມືອງສັງທອງ. ໂດຍອີງໃສ່ຄຳເຫັນຊີ້ນຳຂອງທ່ານເຈົ້າຄອງນະຄອນຫຼວງຈັນ ຢູ່ກອງປະຊຸມຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຄັ້ງວັນທີ 9 ພຶດສະພາ 2025 ເພື່ອເປັນການສືບຕໍ່ຜັນຂະຫຍາຍຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງຈັນສະອາດ ຫຼື ສ.ສະອາດ ໃຫ້ປາກົດຜົນເປັນຈິງໃນທົ່ວນະຄອນຫຼວງຈັນ. ສະນັ້ນ, ໃນວັນທີ 11 ມິຖຸນາ 2025 ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ລົງເຜີຍແຜ່ຂໍ້ຕົກລົງວ່າດ້ວຍການສ້າງນະຄອນຫຼວງຈັນສະອາດ ຢູ່ເມືອງສັງທອງ ພາຍໃຕ້ການເປັນປະທານຂອງທ່ານ ທົງ ຮຸດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ແລະ ທ່ານ ຄຳປະເສີດ ບຸດດາວົງ ຫົວໜ້າຫ້ອງວ່າການປົກຄອງເມືອງສັງທອງ, ມີຫົວໜ້າຫ້ອງການອ້ອມຂ້າງ, ນາຍບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການລົງເຜີຍແຜ່ຂໍ້ຕົກລົງໃນຄັ້ງນີ້, ທ່ານນາງ ພອນເພັງ ໂຄດປັນຍາ ຫົວໜ້າຂະແໜງຄຸ້ມຄອງຄວາມສະອາດໃນຕົວເມືອງ ຂອງຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ຍົກໃຫ້ເຫັນຈຸດປະສົງ, ນະໂຍບາຍ, ຫຼັກການຂອງການສ້າງນະຄອນຫຼວງວຽງຈັນສະອາດ, ໂດຍແມ່ນການເຮັດໃຫ້ຕົວເມືອງມີສະພາບແວດລ້ອມທີ່ດີ, ບັນລຸແປດຕົວຊີ້ວັດສະອາດຄື ເສັ້ນທາງສະອາດ, ເຄຫາສະຖານສະອາດ, ສາທາລະນຸປະໂຫຍດສະອາດ, ໂຮງຈັກໂຮງງານສະອາດ, ການບໍລິໂພກສະອາດ, ນ້ຳສະອາດ, ທ້ອງຟ້າສົດໃສ. ສຳລັບນະໂຍບາຍກ່ຽວກັບການສ້າງນະຄອນຫຼວງວຽງຈັນສະອາດ, ລັດຊຸກຍູ້ ແລະ ສົ່ງເສີມໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ປະກອບສ່ວນດ້ານທຶນຮອນ, ເຕັກນິກ, ພູມປັນຍາ, ເຫື່ອແຮງ ແລະ ປູກຈິດສຳນຶກເຂົ້າໃນວຽກງານດັ່ງກ່າວ, ເຊິ່ງເລີ່ມຈາກການສ້າງຄອບຄົວ, ຊຸມຊົນ, ບ້ານ ແລະ ກ້າວໄປເຖິງການສ້າງຕົວເມືອງສະອາດ. ລັດສະໜອງງົບປະມານ, ບຸກຄະລາກອນ, ວັດຖຸອຸປະກອນ ເຂົ້າໃນວຽກງານສ້າງນະຄອນຫຼວງວຽງຈັນສະອາດ ແລະ ຄວາມສາມາດຕົວຈິງໃນແຕ່ລະໄລຍະ. ສ່ວນຫຼັກການຂອງການສ້າງນະຄອນຫຼວງວຽງຈັນສະອາດປະກອບມີຄື ການສ້າງຄວາມເປັນເອກະພາບຂອງປະຊາຊົນຊາວນະຄອນຫຼວງວຽງຈັນ ດ້ວຍຄວາມຮັບຜິດຊອບຮ່ວມກັນ ເພື່ອບັນລຸມາດຕະຖານ ແລະ ແປດຕົວຊີ້ວັດຂອງຄວາມສະອາດ, ສ້າງສະຕິ ແລະ ຄວາມຕື່ນຕົວ, ສະໝັກໃຈໃນການມີສ່ວນຮ່ວມຂອງບຸກຄົນ, ນິຕິບຸກຄົນ, ການຈັດຕັ້ງຊາວຕ່າງດ້າວ, ຄົນບໍ່ມີສັນຊາດ ແລະ ຊາວຕ່າງປະເທດທີ່ດຳລົງຊີວິດຢູ່ນະຄອນຫຼວງວຽງຈັນ ໃຫ້ປະຕິບັດຕາມລະບຽບກົດໝາຍ. ພົນລະເມືອງທຸກຄົນຕ້ອງມີຄວາມຮັບຜິດຊອບຕໍ່ການເຄື່ອນໄຫວກິດຈະກຳ ແລະ ການດຳລົງຊີວິດປົກກະຕິຂອງຕົນ, ບໍ່ສ້າງຄວາມຫຍຸ້ງຍາກໃຫ້ແກ່ວຽກງານການຮັກສາຄວາມສະອາດຂອງຕົວເມືອງ. ພ້ອມນີ້ກໍຕ້ອງມີພັນທະປະກອບສ່ວນລາຍຈ່າຍຂອງຄອບຄົວ, ຊຸມຊົນ, ບ້ານ ແລະ ສຳນັກງານອົງການ ເພື່ອຄວາມສະອາດຂອງນະຄອນຫຼວງວຽງຈັນ.